ຂົ້າປຽກອຽນ. ເຮີ້ຍ ມາເບິ່ງອັນນີ້ເດີເຮີ້ຍ ຄືລະຫວ່າງ ໂອ້ໂນ ຊີ້ນອຽນຫວານໆ. ປັງ ສະບາຍດີພໍ່ແມ່ພີ່ນ້ອງ ຝູງພ້ອງເພື່ອນທີ່ຮັກແພງໝົດທຸກຄົນເນາະ. ຕອນນີ້ເຮົາກຳລັງຢູ່ສວນລຸງໂຮ. ໂອເຄ ເຊິ່ງຕອນນີ້ເຮົາຢູ່ລາຍການຊອກກິນຊອກທ່ຽວເນາະ. ເຊິ່ງເປັນລາຍການທີ່ສ້າງຂຶ້ນມາເພື່ອຈະໄປຂຸດຄົ້ນຫາ ໄປຊອກຫາເອົາເມນູແປກໆ ເມນູເດັດໆ ຂອງປະເທດຫວຽດນາມເນາະ ມາແບ່ງປັນໃຫ້ພີ່ນ້ອງຄົນລາວເຮົາໄດ້ຮັບຊົມກັນເນາະ ວ່າ ໂອເຄ ຄົນຫວຽດເຂົາເຈົ້າກິນອາຫານແບບໃດເນາະ ອາຫານບ້ານເຂົາແຊບຫຼືບໍ່ເນາະ. ແລະເມນູທຳອິດຂອງມື້ນີ້ເຮົາຊິໄປກິນນີ້ເປັນເມນູຄ່ອນຂ້າງພິເສດ ເພາະວ່າມັນມີຊື່ສຽງ ແລ້ວກໍເປັນເອກະລັກພິເສດຂອງແຂວງເງະອານເນາະ ແຂວງທີ່ຂ້ອຍກຳລັງຮຽນຢູ່ນີ້ ເຊິ່ງມີຊື່ວ່າເຂົ້າປຽກອຽນ ເຊິ່ງມັນຈະພິເສດແລ້ວມັນຈະແຊບແນວໃດຫັ້ນ ເຮົາໄປຕິດຕາມກັນເລີຍ. ໂອເຄ. ໂອເຄ ຕອນນີ້ເຮົາມາຮອດຮ້ານແລ້ວເນາະ ຮ້ານອັນເຂົາເຈົ້າຂາຍເຂົ້າປຽກອຽນ ເຂົ້າປຽກອຽນຫວຽດນາມ. ຕອນນີ້ເຮົາກຳລັງຖ້າເຂົາເຈົ້າມາເສີບຢູ່. ເຂົາເຈົ້າເສີບມາແລ້ວນີ້ ນີ້ ໃນນີ້ຈະມີຄ້າຍໆເປັນເຂົ້າຕົ້ມ ແລ້ວກໍມີອຽນ. ມາເບິ່ງໃນສ່ວນປະກອບນີ້ ສ່ວນນີ້ມີຊີ້ນໂຕອຽນ ສຳຄັນກໍຕ້ອງມີຊີ້ນອຽນເນາະ ເຂົ້າປຽກອຽນ ມີຫອມເດ້ ມີຫອມ ເອີ້ນຫອມແພ້ວເນາະ ແລ້ວກໍເຂົ້າ ຄ້າຍໆອັນນີ້ເຂົ້າຕົ້ມເຂົ້າປຽກທຳມະດານັ້ນແຫຼະ. ບັດນີ້ເຮົາຊິມາປຸງບັດນີ້. ເຮີ້ຍ ມາເບິ່ງອັນນີ້ເດີເຮີ້ຍ ຄືລະຫວ່າງ ໂອ້ໂນ ເຮີ້ຍ ນີ້ແມ່ນລະຫວ່າງນີ້ ເລືອດອຽນ ເລືອດອຽນ. ປັງ ນຶກວ່າແມ່ນໃນຄລິບກະຕື ລອງຊີມກັນບັດນີ້. ໄດ້ເດີ ຄັນມີຫອມທຽມຊິແຮງຄັກ. ມາເດີ ອຽນນີ້ ເອົາມາ. ຄັກເລີຍ ອຽນບໍ່ຄາວ ຊີ້ນມັນຫວານໆຢູ່ ຄັກຢູ່. ສຳລັບຜູ້ໃດທີ່ບໍ່ກິນອຽນ ລອງມາກິນເບິ່ງແມ ລອງເປີດໃຈແລ້ວມາກິນເບິ່ງນະ ແຊບຢູ່ເດ້. ໜ້າຈະກິນໄດ້ ຍັງມັນບໍ່ຄາວນະນີ້. ຖ້າຕ້ອງກິນແບບຍົວໆ. ຄັກເລີຍ. ອັນນ້ຳເຫຼືອງໆນີ້ໜ້າຈະແມ່ນນ້ຳຂີ້ໝິ່ນ ເວລາເຂົາ ຂັ້ນຕອນເຂົາເຮັດນີ້ ເຂົາຈະ ໜ້າຈະແບບຂົ້ວເຄື່ອງເທດ ແລ້ວກໍເອົາອຽນໃສ່ຫັ້ນນະ. ເຄື່ອງເທດໜ້າຈະມີຂີ້ໝິ່ນແມ່ນບໍ່ນີ້ ຖ້າເຫຼືອງໆນັ້ນຈະເຫຼືອງຂີ້ໝິ່ນ. ຄັກໆ ບໍ່ມີກະດູກ ມີແຕ່ຊີ້ນ ແຊບ ມັນຫອມຜັກ ອັນຜັກແພວເດ້ ຫອມໆ. ມາເດີ ພໍ່ແມ່ພີ່ນ້ອງຢູ່ລາວນະ. ຊີ້ນຫວຽດ ຊີ້ນອຽນຫວານໆ. ຄັນມີຜູ້ສາວນີ້ເຮັດບໍ່ໄດ້ເລີຍນະ ສະຫງຽມກຽມຄົມ ຕ້ອງຄົງຄວາມຫຼໍ່ໄວ້. ອັນນີ້ຕ້ອງເປັນກັນເອງໜ້ອຍໜຶ່ງ. ເຈົ້າ ໝົດໆ ກໍຖືວ່າກ້ຽງຕັບເນາະ ບໍ່ເຫຼືອຫຍັງເລີຍ. ຫັນບໍ່? ບໍ່ເຫຼືອຫຍັງເລີຍ. ເຮົາກິນໃຫ້ຄຸ້ມຄ່າ. ພໍ່ແມ່ແບບຫາເງາະຫາເງິນມາເນາະ ເຮົາກິນຢ່າຟຸມເຟືອຍນະ. ສຳລັບຢູ່ນີ້ມີສາວຫວຽດແລ້ວນີ້. ເຫັນບໍ່ ເຫັນບໍ່ ເຫັນບໍ່? ສາວຫວຽດ ສາວຫວຽດ. ແຕ່ເຮົາມາຄົນດຽວ ເຮົາບໍ່ມີຄູ່ແລ້ວເນາະ ເຮົາມາຄົນດຽວຊື່. ເສຍດາຍເດ້ມີຄູ່. ສຳລັບຖ້ວຍໜຶ່ງເນາະ ເຂົ້າປຽກອຽນຫວຽດນາມນີ້ 30,000 ດົງ 30,000 ດົງນີ້ເປັນເງິນລາວ 12,000 ກີບ ປະມານ 12,000 ກີບ. ໂອເຄ ກໍຖືວ່າຄຸ້ມຄ່າຢູ່ ກໍອີ່ມ ແຕ່ບໍ່ຮູ້ວ່າຊິກຸ້ມດົນບໍ່. ສຸດທ້າຍນີ້ ຢ່າລືມກົດໄລ ກົດແຊເດີ ຄລິບວິດີໂອນີ້ ແລະທີ່ສຳຄັນແມ່ນຢ່າລືມກົດຕິດຕາມເດີ ເພື່ອທີ່ເຮົາຈະໄປຊອກກິນຊອກທ່ຽວອາຫານຫວຽດນາມນຳກັນ. ໂອເຄ ຖືວ່າມີສ່ຳນີ້ເນາະ ວິດີໂອນີ້ ກໍຂໍໃຫ້ທຸກຄົນນອນຫຼັບຝັນດີ.